ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 7 ພຶດສະພາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນາຍົກລັດຖະມົນຕີເນັ້ນໃຫ້ຂະແໜງໂຍທາທິການ ແລະ ຂົນສົ່ງ ສືບຕໍ່ເອົາໃຈໃສ່ຫຼາຍວຽກງານສຳຄັນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025 ຫາ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ 2026 ຫາ 2030 ໃນວັນທີ 6 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ການໂອ້ລົມຄັ້ງນີ້ ທ່ານໄດ້ເນັ້ນຫຼາຍບັນຫາທີ່ສຳຄັນ ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ສືບຕໍ່ເອົາໃຈໃສ່ ເພື່ອເຮັດໃຫ້ວຽກການມີການປ່ຽນແປງຢ່າງຕັ້ງໜ້າ, ໂດຍໃຫ້ການນຳຂັ້ນສູນກາງ ແລະ ທ້ອງຖິ່ນຂອງຂະແໜງໂຍທາທິການ ແລະ ຂົນສົ່ງທົ່ວປະເທດ ນຳເອົາເນື້ອໃນທີ່ໄດ້ປຶກສາຫາລືກັນ ນຳໄປກວດກາຄືນ ແລະ ນຳພາເຮັດໃຫ້ແທດເຖິງຕົວຈິງ ເປັນຕົ້ນ ຍົກລະດັບ ແລະ ພັດທະນາໂຄງລ່າງພື້ນຖານຄົມມະນາຄົມຂົນສົ່ງຢ່າງເປັນລະບົບຄົບຊຸດ ເພື່ອເຊື່ອມຈອດພາຍໃນພາກພື້ນ ແລະ ສາກົນ, ໂດຍເຮັດຢ່າງມີຈຸດສຸມ, ເນັ້ນໃສ່ບັນຫາເສັ້ນທາງສາຍຫຼັກທີ່ເປັນສາຍເລືອດຂອງເສດຖະກິດ 13 ເໜືອ ແລະ 13 ໃຕ້ ແລະ ເສັ້ນທາງອື່ນໆ ທີ່ໄດ້ກຳນົດໄວ້ໃນມະຕິຂອງລັດຖະບານ, ລວມທັງການຈັດຕັ້ງປະຕິບັດມະຕິວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ແລະ ນອກຈາກນັ້ນ, ໂຄງການ OPBRC ແລະ PRTC. ນອກນັ້ນ, ເນັ້ນໃຫ້ກະຊວງໂຍທາທິການ ແລະ ຂົນສົ່ງ ສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງທ້ອງຖິ່ນ ຮ່ວມກັນຄົ້ນຄວ້າແຜນພັດທະນາເສັ້ນທາງຮ່ວມກັນເຂົ້າຫາແຫຼ່ງທ່ອງທ່ຽວ ແລະ ຈຸດສຸມພັດທະນາ ແລະ ຈຸດສຸມການຜະລິດ, ເອົາໃຈໃສ່ ແລະ ເປັນເຈົ້າການຢ່າງແທ້ຈິງໃນການຄຸ້ມຄອງລົດດັດແປງບັນທຸກນ້ຳມັນເກີນ ເພື່ອຮັກສາເສັ້ນທາງທີ່ມີແລ້ວບໍ່ໃຫ້ເປ່ເພເສຍຫາຍ ແລະ ສາມາດສັນຈອນໄດ້ເປັນປົກກະຕິດີ, ພັດທະນາຕົວເມືອງຕິດພັນກັບການປົກປັກຮັກສາສິ່ງແວດລ້ອມຕົວເມືອງ ແລະ ຄວາມສະອາດງາມຕາໃນຕົວເມືອງ, ເປັນຕົ້ນ ການແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ບັນຫາການຄຸ້ມຄອງ ແລະ ຈັດການນ້ຳເປື້ອນ ແລະ ຂີ້ເຫຍື້ອໃນຕົວເມືອງ, ໂດຍສະເພາະຕ້ອງໄດ້ວາງແຜນຍຸດທະສາດກ່ຽວກັບການຈັດຕັ້ງຂີ້ເຫຍື້ອເອເລັກໂຕນິກ, ເພາະລັດຖະບານໄດ້ມີນະໂຍບາຍຫັນໄປນຳໃຊ້ລົດໄຟຟ້າຫຼາຍຂຶ້ນ. ແນ່ນອນບັນຫາແບັດເຕີຣີລົດທີ່ໝົດອາຍຸການນຳໃຊ້ ຕ້ອງໄດ້ຄົ້ນຄວ້າວິທີການໃນການຈັດການໃຫ້ຄັກແນ່ ແລະ ນຳໄປຜະລິດຄືນໃໝ່. ພ້ອມນັ້ນ, ໃຫ້ບັນດາອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ຄົ້ນຄວ້ານຳໃຊ້ພະລັງງານຈາກແສງອາທິດ ແລະ ພະລັງງານທາງເລືອກອື່ນໃຫ້ຫຼາຍຂຶ້ນຕື່ມ, ໂດຍສະເພາະບັນດາໄຟເຍືອງທາງໃນຕົວເມືອງ. ທັງໝົດກໍເພື່ອແນໃສ່ເຮັດໃຫ້ຕົວເມືອງໜ້າຢູ່, ສີຂຽວ ແລະ ຍືນຍົງ, ພັດທະນາວຽກການໂຍທາທິການທາງນ້ຳ ຕິດພັນກັບການຮັກສາເຂດນ້ຳແດນດິນ ແລະ ອະທິປະໄຕຂອງຊາດ. ເຊິ່ງຜ່ານມາລັດຖະບານກໍຄືສະພາແຫ່ງຊາດ ໄດ້ສະໜອງງົບປະມານ 200 ຫາ 300 ຕື້ກີບຕໍ່ປີ. ເຊິ່ງຜ່ານມາລັດຖະບານກໍຄືສະພາແຫ່ງຊາດ ໄດ້ສະໜອງງົບປະມານ 200 ຫາ 300 ຕື້ຕໍ່ປີ ເປັນຫຼັກການໃນການຈັດສັນເຂົ້າໃນວຽກການດັ່ງກ່າວ. ສະນັ້ນມອບໃຫ້ກະຊວງການເງິນສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ທ້ອງຖິ່ນ ກວດເບິ່ງຄືນການຈັດສັນງົບປະມານໃນແຕ່ລະປີຕ້ອງມີຈຸດສຸມ ແລະ ຖືເປັນບຸລິມະສິດຕາມການຄົ້ນຄວ້າຂອງກະຊວງໂຍທາທິການ ແລະ ຂົນສົ່ງ. ພ້ອມນັ້ນໃຫ້ຄົ້ນຄວ້າເພື່ອນຳໃຊ້ທ່າແຮງຈາກແມ່ນ້ຳໃຫຍ່ທີ່ມີ ເປັນຕົ້ນແມ່ນ້ຳຂອງ, ແມ່ນ້ຳສາຂາຕ່າງໆ ແລະ ບັນດາອ່າງເກັບນ້ຳຂອງ, ບັນດາເຂື່ອນໄຟຟ້າ ເພື່ອເປັນທາງເລືອກໃນການຂົນສົ່ງທາງນ້ຳ, ເພາະການຂົນສົ່ງທາງນ້ຳກໍເປັນອີກທາງເລືອກໜຶ່ງທີ່ມີປະສິດທິຜົນ, ຂົນສົ່ງໄດ້ຫຼາຍ ແລະ ຫຼຸດຜ່ອນການແບກຫາບຂອງເສັ້ນທາງໃນການຂົນສົ່ງທາງນ້ຳ. ພ້ອມນັ້ນໃຫ້ສົມທົບກັບອົງການປົກຄອງທ້ອງຖິ່ນໃນການຄຸ້ມຄອງການເດີນເຮືອ ເຕັກນິກເຮືອ, ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງໂດຍສານ ແລະ ສິນຄ້າ, ໃຫ້ເອົາໃຈໃສ່ໃນການຄຸ້ມຄອງການດູດຫີນແຮ່, ຊາຍ, ຮັບໃຊ້ໃຫ້ແກ່ການກໍ່ສ້າງ, ບໍ່ໃຫ້ສວຍໂອກາດຂຸດຄົ້ນແຮ່ຄຳຕົກຂ້ອນຢ່າງເດັດຂາດ. ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຄົ້ນຄວ້າແກ້ໄຂບັນຫາການຂາດແຄນນ້ຳປະປາໃນບັນດາຕົວເມືອງໃຫຍ່ໃນຂອບເຂດທົ່ວປະເທດໃຫ້ຂາດຕົວ, ໂດຍສະເພາະນະຄອນຫຼວງວຽງຈັນ, ນະຄອນປາກເຊ, ນະຄອນຫຼວງພະບາງ, ນະຄອນໄກສອນພົມວິຫານ ແລະ ນະຄອນອື່ນໆ, ໂດຍນຳໃຊ້ຮູບການລົງທຶນຂອງລັດຮູບແບບ BOT ຫຼື PPP. ພ້ອມນັ້ນຮີບຮ້ອນແກ້ໄຂບັນຫາການສູນເສຍຮົ່ວໄຫຼຂອງນ້ຳປະປາ ແລະ ການນຳໃຊ້ນ້ຳປະປາທີ່ຟຸມເຟືອຍ ທີ່ພາໃຫ້ສູນເສຍລາຍຮັບໃຫ້ໄວທີ່ສຸດ, ໂດຍຄົ້ນຄວ້ານຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າມາຊ່ວຍໃນການກວດກາ ແລະ ຄຸ້ມຄອງ, ເອົາໃຈໃສ່ນຳໃຊ້ວັດສະດຸກໍ່ສ້າງ, ອຸປະກອນທີ່ຜະລິດໄດ້ຢູ່ພາຍໃນ ທີ່ຮັບປະກັນຄຸນນະພາບ, ເປັນຕົ້ນ ໂຕໂຢລາວ ໃຫ້ກວ້າງຂວາງ, ພັດທະນາຂົງເຂດການຄຸ້ມຄອງການບິນພົນລະເຮືອນໃຫ້ມີຄວາມທັນສະໄໝ, ປອດໄພ ແລະ ໄດ້ມາດຕະຖານສາກົນ, ສຸມໃສ່ແກ້ໄຂຂໍ້ຄົງຄ້າງ ແລະ ເລັ່ງລັດການປະຕິຮູບບໍລິສັດລັດວິສາຫະກິດການບິນລາວໃຫ້ສຳເລັດໂດຍໄວ, ຄົ້ນຄວ້າເປັນແນວທາງໄວສຳລັບສະໜາມບິນວຽງຈັນແຫ່ງໃໝ່, ເພາະເຫັນວ່າປັດຈຸບັນສະໜາມບິນວັດໄຕແມ່ນແອອັດຫຼາຍແລ້ວ. ຄຸ້ມຄອງພາຫະນະການຂັບຂີ່ ແລະ ການຂົນສົ່ງໂດຍສານ, ໂດຍສະເພາະລົດເມໂດຍສານໃນຂອບເຂດທົ່ວປະເທດໃຫ້ມີຄວາມປອດໄພ, ເຊິ່ງຈະຕ້ອງໄດ້ເອົາໃຈໃສ່ຢ່າງຈິງຈັງແທ້ໆ. ແນໃສ່ຮັບປະກັນຊີວິດ ແລະ ຊັບສິນຂອງປະຊາຊົນ ກໍຄືຜູ້ໂດຍສານ, ເປັນເຈົ້າການສົມທົບກັບກະຊວງປ້ອງກັນຄວາມສະຫງົບ ແກ້ໄຂບັນຫາການລະເມີດກົດລະບຽບຈະລາຈອນໃນຕົວເມືອງ, ການດື່ມສິ່ງມຶນເມົາ, ການແລ່ນລົດໄວເກີນຂອບເຂດ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບ, ພັດທະນາທາງລົດໄຟ ແລະ ບັນດາກິດຈະການປິ່ນອ້ອມ ເພື່ອນຳຜົນປະໂຫຍດສູງສຸດໃຫ້ປະເທດຊາດ ແລະ ປະຊາຊົນ, ເປັນຕົ້ນ ເສັ້ນທາງລົດໄຟລາວ-ຫວຽດນາມ, ຄົ້ນຄວ້າສຶກສາຄວາມເປັນໄປໄດ້ເສັ້ນທາງລົດໄຟແຕ່ຄຳມ່ວນຫາຈຳປາສັກ ຫາຊາຍແດນລາວ-ກຳປູເຈຍ ແລະ ເຊື່ອມຕໍ່ໄປພະນົມເປັນ, ນະຄອນໂຮຈິມິນ ແລະ ບາງກອກໃນຕໍ່ໜ້າ. ຕິດພັນກັບການພັດທະນາລະບົບການຂົນສົ່ງໂລຈິສຕິກໃນຫຼາຍຮູບແບບ ເພື່ອສ້າງລາຍຮັບໃຫ້ແກ່ປະເທດຊາດໃຫ້ຫຼາຍຂຶ້ນໄປເລື້ອຍໆ. ຄົ້ນຄວ້າລະບົບທີ່ທັນສະໄໝ ແລະ ປັນຍາປະດິດມາເປັນເຄື່ອງມືຊ່ວຍໃນການພັດທະນາ ແລະ ຄຸ້ມຄອງບໍລິຫານລະບົບພື້ນຖານໂຄງລ່າງຂອງຂະແໜງໂຍທາທິການ ແລະ ຂົນສົ່ງ ເພື່ອໃຫ້ວ່ອງໄວ ແລະ ໂປ່ງໃສ. ສຳມະນາແນວຄິດໄກສອນ ພົມວິຫານ ກ່ຽວກັບວຽກງານສຶກສາ. ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສົມທົບກັບກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມສຳມະນາວິທະຍາສາດຮອບເປີດກວ້າງ ໃນວັນທີ 6 ພຶດສະພາ 2026 ພາຍໃຕ້ຫົວຂໍ້ ແນວຄິດໄກສອນ ພົມວິຫານ ກ່ຽວກັບວຽກງານສຶກສາ. ເປັນປະທານໂດຍທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ໝາກໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ສົມສະຫວັດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ແລະ ທ່ານປະລິນຍາເອກ ອານຸພາບ ຕຸນາລົມ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ໝາກໜໍ່ເມກ ຍັງໄດ້ເນັ້ນວ່າ ການສຶກສາຕ້ອງໄປກ່ອນກ້າວໜຶ່ງ. ໃນນີ້ທົ່ວພັກ, ທົ່ວປວງຊົນ ຕ້ອງຮັບຮູ້ຖານະບົດບາດສຳຄັນ ແລະ ລັກສະນະຮີບຮ້ອນຂອງການສຶກສາໃນໄລຍະການປະຕິວັດປັດຈຸບັນຢ່າງຈະແຈ້ງ, ສ້າງທຸກເງື່ອນໄຂທີ່ອຳນວຍໃຫ້ການສຶກສາໄປກ່ອນກ້າວໜຶ່ງ. ການສຶກສາເປັນປັດໄຈສຳຄັນຂອງການພັດທະນາ, ພັດທະນາເສດຖະກິດສັງຄົມຂອງຊາດ ແລະ ເປັນເຫງົ້າພະລັງແຮງຂອງພັກໃນການກຳນົດ ແລະ ຈັດຕັ້ງປະຕິບັດແນວທາງ ແລະ ໜ້າທີ່ຂອງຕົນ ໃຫ້ຮັບປະກັນລັກສະນະວິທະຍາສາດ, ພາວະວິໄສ ແລະ ດຳເນີນການໃຫ້ປາກົດຜົນເປັນຈິງ. ກ່ຽວກັບການສ້າງລະບົບການສຶກສາ ຕ້ອງຮັບປະກັນສາມລັກສະນະ ແລະ ຫ້າຫຼັກມູນການສຶກສາ, ເຊິ່ງແມ່ນແນວຄິດປະຕິວັດໃນຂົງເຂດການສຶກສາ, ແນວຄິດກ່ຽວກັບການພັດທະນາການສຶກສາແບບໃໝ່, ແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການປະຕິວັດປົດປ່ອຍຊາດ ກ້າວຂຶ້ນສັງຄົມນິຍົມ. ຈາກນັ້ນທ່ານປະລິນຍາເອກ ອານຸພາບ ຕຸນາລົມ ໄດ້ສະເໜີບົດນຳຂອງກອງປະຊຸມ ໂດຍຍົກໃຫ້ເຫັນວ່າ ການສຶກສາແມ່ນຂະບວນວິວັດແຫ່ງການສົ່ງເສີມຄວາມຮູ້ຈາກຜູ້ສອນໄປຫາຜູ້ຮຽນ, ເຊິ່ງຄວາມຮູ້ນັ້ນມີທັງຄວາມຮູ້ວິທະຍາສາດ, ທຳມະຊາດ, ສັງຄົມ ແລະ ການຄົ້ນຄວ້າທິດສະດີ, ພຶດຕິກຳ ເພື່ອສ້າງຄົນໃຫ້ມີການຂະຫຍາຍຕົວຢ່າງຮອບດ້ານ. ໝາຍຄວາມວ່າ ການສຶກສາມີບົດບາດພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ວິທະຍາສາດ, ເພີ່ມຄວາມເຂັ້ມແຂງດ້ານສຸຂະພາບທັງກາຍ ແລະ ໃຈ, ທັງມີບົດບາດລົບລ້າງການກືກໜັງສືຂອງປະຊາຊົນ, ເຮັດໃຫ້ປະຊາຊົນມີຄວາມພຽບພ້ອມໄປດ້ວຍຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳໃນສັງຄົມ. ໃນກອງປະຊຸມສຳມະນາ, ຜູ້ເຂົ້າຮ່ວມຮັບຟັງການນຳສະເໜີບົດວິທະຍາສາດຫົກຫົວຂໍ້ຍ່ອຍ ຄື ແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາແມ່ນພາລະກິດຂອງທົ່ວພັກ, ທົ່ວປວງຊົນ, ແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາຕ້ອງຮັບໃຊ້ແນວທາງ ແລະ ໜ້າທີ່ປະຕິບັດຂອງພັກ, ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງລະບົບການສຶກສາ ຮັບປະກັນສາມລັກສະນະ ແລະ ຮັບປະກັນຫ້າຫຼັກມູນການສຶກສາ, ແນວຄິດໄກສອນ ພົມວິຫານ ກ່ຽວກັບການຖືການສຶກສາຕິດພັນກັບການພັດທະນາເສດຖະກິດສັງຄົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແນວຄິດໄກສອນ ພົມວິຫານ ກ່ຽວກັບຄູແມ່ນຄົນຂອງພັກ, ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງໂຮງຮຽນເປັນເຄື່ອງມືຂອງລະບອບປະຊາທິປະໄຕປະຊາຊົນ. ທັງນີ້ກໍເພື່ອຍົກໃຫ້ເຫັນເນື້ອໃນອັນອຸດົມສົມບູນຂອງແນວຄິດໄກສອນ ພົມວິຫານ ກ່ຽວກັບວຽກການສຶກສາ, ການຄົ້ນຄວ້າ ແລະ ປະກອບຄວາມເຫັນໃນແຕ່ລະບັນຫານັ້ນ, ທັງເປັນການຢືນຢັນໃຫ້ເຫັນເຖິງແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ທີ່ສອດຫ້ອຍ ແລະ ຊີ້ນຳການເຄື່ອນໄຫວຕົວຈິງ, ພ້ອມທັງຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກການສຶກສາ ທີ່ໄດ້ປະກອບສ່ວນເຂົ້າໃນທຸກຂົງເຂດວຽກການ, ທຸກວຽກການຈະປະສົບຜົນສຳເລັດ ກໍລ້ວນແລ້ວແຕ່ແມ່ນຄົນເປັນຜູ້ຕັດສິນ. ການເອົາໃຈໃສ່ວຽກການການສຶກສາ ແມ່ນເປັນຈຸດເລີ່ມຕົ້ນໃນການສ້າງຄົນໃຫ້ມີຄວາມຮູ້ຄວາມສາມາດ ເພື່ອປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໃນຕອນທ້າຍກອງປະຊຸມສຳມະນາ ຍັງໄດ້ຮັບຟັງການໃຫ້ທິດຊີ້ນຳຂອງທ່ານ ສົມສະຫວັດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ຕື່ມອີກ. ຮ່ວມມືຊຸກຍູ້ການຫັນເປັນດິຈິຕອນ ແລະ ພັດທະນາຊັບພະຍາກອນມະນຸດ. ໃນວັນທີ 5 ພຶດສະພາ 2026 ທີ່ຜ່ານມາ, ທີ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານເຕັກໂນໂລຊີ ແລະ ການສື່ສານ ໃນຂົງເຂດຊາວໜຸ່ມເຍົາວະຊົນ ໄລຍະ 2026 ຫາ 2031 ລະຫວ່າງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ. ເຂົ້າຮ່ວມເປັນປະທານ ແລະ ລົງນາມໃນຄັ້ງນີ້ ໂດຍທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ທ່ານປະລິນຍາເອກ ສັນຕິສຸກ ສີມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍຮອງລັດຖະມົນຕີ, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ຄະນະນຳ, ພ້ອມດ້ວຍພະນັກງານຈາກທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງການຮ່ວມມືໃນຄັ້ງນີ້ ເພື່ອສ້າງກົນໄກປະສານງານ ແລະ ແລກປ່ຽນຂໍ້ມູນຂ່າວສານ ໂດຍຫັນໄປສູ່ຄວາມທັນສະໄໝ ເພື່ອໃຫ້ສາມາດເຊື່ອມໂຍງຂໍ້ມູນດ້ານຕ່າງໆ ພາຍໃນອົງການຈັດຕັ້ງຊາວໜຸ່ມທົ່ວປະເທດຢ່າງວ່ອງໄວ. ນອກນີ້ຍັງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ທີ່ສຸມໃສ່ການພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດດ້ານວິທະຍາສາດ, ດ້ານເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດໃນຍຸກດິຈິຕອນ. ໃນໄລຍະ 5 ປີຕໍ່ໜ້າ 2026 ຫາ 2031 ທັງສອງຝ່າຍຈະສຸມໃສ່ການຈັດຕັ້ງປະຕິບັດວຽກການຕົວຈິງໃນຫຼາຍດ້ານ. ການຫັນເປັນດິຈິຕອນ, ປັບປຸງວຽກການຄຸ້ມຄອງບໍລິຫານຫ້ອງການຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວໃຫ້ມີຄວາມທັນສະໄໝ, ການສ້າງສູນບົ່ມເພາະ, ຊຸກຍູ້ການສ້າງສູນບົ່ມເພາະນັກທຸລະກິດໜຸ່ມ ເພື່ອເປັນບ່ອນສ້າງນະວັດຕະກຳ ແລະ ໃຫ້ຄຳປຶກສາດ້ານທຸລະກິດເຕັກໂນໂລຊີ. ສຳລັບການພັດທະນາບຸກຄະລາກອນ ແມ່ນການຍົກລະດັບຄວາມຮູ້ດ້ານໄອທີໃຫ້ແກ່ພະນັກງານລັດຖະກອນ ຜ່ານການຝຶກອົບຮົມ ແລະ ສຳມະນາ. ພ້ອມນັ້ນ, ການສ້າງຖານຂໍ້ມູນແມ່ນເລັງໃສ່ພັດທະນາລະບົບຖານຂໍ້ມູນຊາວໜຸ່ມເຍົາວະຊົນແບບດິຈິຕອນໃນຂອບເຂດທົ່ວປະເທດ. ສ່ວນການໂຄສະນາອົບຮົມແມ່ນນຳໃຊ້ເຄື່ອງມືດິຈິຕອນເຂົ້າໃນການເຜີຍແຜ່ນະໂຍບາຍກົດໝາຍ ແລະ ຂໍ້ມູນຂ່າວສານຕ່າງໆຂອງອົງການຈັດຕັ້ງລັດ. ມອບຮັບໜ້າທີ່ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ. ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຈັດພິທີມອບຮັບໜ້າທີ່ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ລະຫວ່າງທ່ານພົນຕີ ໜູຈອນ ກ້ອນທອງດຳ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ເກົ່າ ແລະ ທ່ານພົນຈັດຕະວາ ອຸດົມ ສີສົງຄາມ ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ໃໝ່, ຈັດຂຶ້ນວັນທີ 5 ພຶດສະພາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ. ມີທ່ານພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ບັນດາຄະນະກົມໃຫຍ່, ຄະນະຫ້ອງ, ກົມກອງ ແລະ ທຽບເທົ່າ, ພ້ອມດ້ວຍພະນັກງານນຳພາບັນຊາທົ່ວກົມໃຫຍ່ພະລາທິການເຂົ້າຮ່ວມ. ໂອກາດນີ້ ພົນຕີ ໜູຈອນ ກ້ອນທອງດຳ ໄດ້ຍົກໃຫ້ເຫັນຜົນສຳເລັດຕະຫຼອດ 2 ປີທີ່ຜ່ານມາ, ໂດຍສະເພາະການເພີ່ມທະວີເອົາໃຈໃສ່ ແລະ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃນການນຳພາ, ຊີ້ນຳປັບປຸງກົມກອງໃຫ້ມີຄວາມພະຍາຍາມຢ່າງຕັ້ງໜ້າ, ມີຄວາມສູ້ຊົນບຸກບືນ, ມີຄວາມຮັບຜິດຊອບສູງ, ໂດຍສະເພາະການຮັບປະກັນພາລາທິການຮອບດ້ານໃຫ້ເປັນປົກກະຕິ, ໃກ້ຊິດຕິດແທດໃນການແກ້ໄຂບັນຫາຫຍຸ້ງຍາກແຕ່ລະໄລຍະ, ຮັບປະກັນດ້ານງົບປະມານ, ການກໍ່ສ້າງພື້ນຖານໂຄງລ່າງ, ຕອບສະໜອງປະກອບພາຫະນະ, ວັດຖຸອຸປະກອນ, ເຕັກນິກ, ນ້ຳມັນເຊື້ອໄຟ, ເຄື່ອງນຸ່ງຫົ່ມ, ອາວຸດຍຸດໂທປະກອນ, ຢາປິ່ນປົວພະຍາດ, ທຳການຜະລິດ, ທຸລະກິດ ເພື່ອແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ, ຕະຫຼອດຮອດວຽກການຄຸ້ມຄອງຮັກສາຄວາມປອດໄພ. ພົ້ນເດັ່ນແມ່ນການຮັບປະກັນພາລາທິການຮັບໃຊ້ປ້ອງກັນກອງປະຊຸມສຳຄັນຕ່າງໆຂອງຊາດຂອງພັກ, ສາມາດຕອບສະໜອງໄດ້ທັນກັບສະພາບການ, ສຸມໃສ່ການສ້າງພາລາທິການກັບທີ່ຕາມທິດກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ພ້ອມກັນນັ້ນ, ຍັງເອົາໃຈໃສ່ປັບປຸງບູລະນະກົງຈັກການຈັດຕັ້ງໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ, ຈະສາມາດເຮັດໃຫ້ສຳເລັດໜ້າທີ່ການເມືອງຕາມການມອບໝາຍ. ໂອກາດນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໂອ້ລົມເນັ້ນໃຫ້ຫົວໜ້າກົມໃຫຍ່ພາລາທິການປ້ອງກັນຄວາມສະຫງົບຜູ້ໃໝ່ ຈົ່ງເພີ່ມທະວີການນຳພາບັນຊາວຽກການວິຊາສະເພາະໃນຂົງເຂດວຽກການພາລາທິການ ໃຫ້ຮັບປະກັນພາລາທິການຮອບດ້ານໃນທົ່ວປະເທດ, ປ້ອງກັນຄວາມສະຫງົບໃຫ້ໄດ້ຮັບການປັບປຸງດີຂຶ້ນຕາມລຳດັບ, ພ້ອມທັງຍົກໃຫ້ເຫັນເຖິງບັນຫາທີ່ພົ້ນເດັ່ນ ແລະ ຈຸດທີ່ຈະຕ້ອງໄດ້ພ້ອມກັນປັບປຸງໃນຂັ້ນຕໍ່ໄປ, ສືບຕໍ່ນຳພາຊີ້ນຳໃຫ້ຖືກຕ້ອງຕາມແຜນການ ແລະ ແຜນຍຸດທະສາດທີ່ກຳນົດໄວ້ໃຫ້ປາກົດຜົນເປັນຈິງ. ໂຍທາທິການ ແລະ ຂົນສົ່ງ ກຳນົດສີ່ທິດທາງລວມໃນແຜນພັດທະນາ 5 ປີ. ກະຊວງໂຍທາທິການ ແລະ ຂົນສົ່ງ ກຳນົດແຜນພັດທະນາ 5 ປີ 2026 ຫາ 2030 ໂດຍໄດ້ກຳນົດສີ່ທິດທາງລວມ, ຫ້າເປົ້າໝາຍ, 15 ແຜນງານ ແລະ 47 ແຜນວຽກຈຸດສຸມ, ປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງຊາດ. ທ່ານ ລິຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຂຶ້ນສະເໜີກ່ຽວກັບແຜນພັດທະນາ 5 ປີ 2026 ຫາ 2030 ຂອງຂະແໜງໂຍທາທິການ ແລະ ຂົນສົ່ງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດວ່າ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030, ມະຕິຂອງກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ມາເປັນແຜນພັດທະນາ 5 ປີ 2026 ຫາ 2030 ຂອງຂະແໜງການໂຍທາທິການ ແລະ ຂົນສົ່ງ, ໂດຍໄດ້ປັບປຸງວິໄສທັດ, ກຳນົດສີ່ທິດທາງລວມ, ຫ້າເປົ້າໝາຍ, 15 ແຜນງານ ແລະ 47 ແຜນວຽກຈຸດສຸມ ສຳລັບວິໄສທັດພັດທະນາໂຍທາທິການ ແລະ ຂົນສົ່ງ ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ. ສ່ວນທິດທາງລວມ ພັດທະນາໂຄງລ່າງພື້ນຖານຄົມມະນາຄົມຂົນສົ່ງຕົວເມືອງ, ນ້ຳປະປາ ແລະ ບັນດາສິ່ງອຳນວຍຄວາມສະດວກຕ່າງໆ ຕາມແລວເສດຖະກິດ, ແລວເສດຖະກິດລາວ-ຈີນ, ແລວເຊື່ອມໂຍງເຊື່ອມຈອດອະນຸພາກພື້ນແມ່ນ້ຳຂອງ, ເຊື່ອມຈອດເຂົ້າຫາເຂດການຜະລິດ, ເຂດເສດຖະກິດພິເສດ, ແຫຼ່ງທ່ອງທ່ຽວ, ບັນດາຕົວເມືອງໃຫຍ່ ໃຫ້ມີຄຸນນະພາບ, ທົນທານຕໍ່ການປ່ຽນແປງສະພາບດິນຟ້າອາກາດ, ທຸກຄົນສາມາດເຂົ້າເຖິງໄດ້, ມີຄວາມປອດໄພ, ທັນສະໄໝ, ໄປຕາມທິດສີຂຽວ ແລະ ຍືນຍົງ, ພັດທະນາວຽກງານການຂົນສົ່ງຂອງລາວໃຫ້ກາຍເປັນການຂົນສົ່ງຫຼາຍຮູບແບບ, ເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງລົງລຽນ, ເພື່ອຮັບໃຊ້ໃຫ້ແກ່ວຽກງານການຂົນສົ່ງສິນຄ້າ ແລະ ຂົນສົ່ງໂດຍສານທີ່ມີຄວາມສະດວກ ແລະ ວ່ອງໄວຂຶ້ນ, ສະໜັບສະໜູນໃນການພັດທະນາເສດຖະກິດສັງຄົມຕາມນະໂຍບາຍຫັນລາວຈາກປະເທດບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນສູນກາງການບໍລິການດ້ານຄົມມະນາຄົມຂົນສົ່ງຂອງພາກພື້ນ, ສືບຕໍ່ຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ບັນດາຄູ່ຮ່ວມພັດທະນາພາກເອກະຊົນພາຍໃນ ແລະ ຕ່າງປະເທດຢ່າງມີຈຸດສຸມ, ເລືອກເຟ້ນໃນການລະດົມຂົນຂວາຍແຫຼ່ງທຶນເຂົ້າໃນການພັດທະນາໂຄງລ່າງພື້ນຖານໂຍທາທິການຂົນສົ່ງ ທີ່ເຮັດໃຫ້ເສດຖະກິດຂະຫຍາຍຕົວເປັນວົງກວ້າງ, ໃຫ້ຜົນຕອບແທນສູງໃນໄລຍະສັ້ນ ແລະ ຄຸ້ມຄອງຕໍ່ການລົງທຶນ ແລະ ພັດທະນາການບໍລິຫານຄຸ້ມຄອງລັດ ແລະ ບັນດາລັດວິສາຫະກິດຂອງຂະແໜງໂຍທາທິການ ແລະ ຂົນສົ່ງ ທັງສູນກາງ ແລະ ທ້ອງຖິ່ນ ໃຫ້ເປັນມືອາຊີບ, ຫັນເປັນທັນສະໄໝ, ຫັນເປັນເຈົ້າຕົນເອງໃນການບໍ່ສ້າງໜີ້ສິນ, ເຂັ້ມງວດວິໄນແຜນການການເງິນ, ມີຄວາມໂປ່ງໃສ ແລະ ສາມາດກວດສອບໄດ້. ຈັດກິດຈະກຳບໍລິຈາກເລືອດ ສະຫຼອງວັນກາແດງ ແລະ ຊີກວົງເດືອນແດງສາກົນ ຄົບຮອບ 163 ປີ. ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຈັດກິດຈະກຳບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນກາແດງ ແລະ ຊີກວົງເດືອນແດງສາກົນ ຄົບຮອບ 163 ປີ 8 ພຶດສະພາ 1863 ຫາ 8 ພຶດສະພາ 2026 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ, ເຊິ່ງຈັດຂຶ້ນວັນທີ 6 ພຶດສະພາ 2026 ທີ່ສູນການຄ້າລາວໄອເຕັກ. ມີທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນ ແລະ ນັກຮຽນນັກສຶກສາເຂົ້າຮ່ວມ. ທ່ານ ຄຳຈັນ ຄຳມະນີວົງ ຮອງຫົວໜ້າສະຖາບັນເລືອດແຫ່ງຊາດ ໃຫ້ຮູ້ວ່າ ການຈັດກິດຈະກຳບໍລິຈາກເລືອດຄັ້ງນີ້ ແມ່ນເພື່ອຢາກໃຫ້ທຸກຄົນມາບໍລິຈາກເລືອດ ເພື່ອໄປຊ່ວຍເຫຼືອສັງຄົມ, ໂດຍສະເພາະແມ່ນຜູ້ທີ່ມີຄວາມຕ້ອງການເລືອດ. ກິດຈະກຳຄັ້ງນີ້ຄາດໝາຍວ່າຈະມີຜູ້ປະກອບສ່ວນບໍລິຈາກເລືອດບໍ່ຕ່ຳກວ່າ 200 ກວ່າຄົນ, ຊຶ່ງເລືອດທີ່ພວກເຂົາໄດ້ຈະນຳເອົາໄປແກ້ໄຂຄົນເຈັບທີ່ຂາດເລືອດ, ຕ້ອງການເລືອດ, ຄົນເຈັບນອນປິ່ນປົວທີ່ຕ້ອງການເລືອດມາຈາກຫຼາຍສາເຫດ, ບໍ່ວ່າຈະເປັນສາເຫດການຜ່າຕັດ, ການເກີດອຸບັດເຫດຕາມທ້ອງຖະໜົນ, ການເປັນພະຍາດເລືອດຊຳເຮື້ອ ຫຼື ເປັນມະເຮັງຕ່າງໆ. ທ່ານໃຫ້ຮູ້ຕື່ມວ່າ ເລືອດທຸກຖົງມີຄຸນຄ່າຕໍ່ຊີວິດຂອງເພື່ອນມະນຸດ. ເລືອດທີ່ໄດ້ມາແລ້ວ, ພວກເຂົາຕ້ອງໄດ້ເອົາໄປກວດວິໄຈ, ວິເຄາະພະຍາດ, ນຳສົ່ງທາງເລືອດໃນນັ້ນຕໍ່ກັບຜູ້ທີ່ເຄີຍບໍລິຈາກເລືອດ. ພວກເຂົາກໍມີນະໂຍບາຍຕໍ່ຜູ້ທີ່ບໍລິຈາກເລືອດທີ່ມີບັດບໍລິຈາກເລືອດ ໃຫ້ເກັບໜຶ່ງຖົງ 20,000 ກີບ. ນອກຈາກນີ້, ຄົນເຈັບທີ່ມາໃຊ້ບໍລິການທີ່ວ່າຂາດເລືອດນັ້ນ ເປັນຄົນເຈັບອະນາຖາ, ບໍ່ມີເງື່ອນໄຂໃນການຈ່າຍ. ເວລາມາໃຊ້ບໍລິການ, ພວກເຂົາກໍຈະມີນະໂຍບາຍໂດຍບໍ່ເສຍຄ່າ. ສະນັ້ນ, ຢາກໃຫ້ສັງຄົມທຸກທ່ານເຂົ້າໃຈວ່າ ທຸກຢ່າງແມ່ນມີການລົງທຶນ, ແຕ່ເງິນທີ່ມາລົງທຶນໃສ່ວຽກການເລືອດນີ້ ສ່ວນໜຶ່ງແມ່ນມາຈາກລັດຖະບານ, ສ່ວນໜຶ່ງແມ່ນມາຈາກການຊ່ວຍເຫຼືອຂອງອົງການສາກົນຕ່າງໆ, ອົງການກາແດງເພື່ອນມິດທີ່ມາຊ່ວຍ. ດັ່ງນັ້ນ, ເພື່ອເຮັດໃຫ້ວຽກການດັ່ງກ່າວດຳເນີນເປັນປົກກະຕິ, ຈຶ່ງມີການເກັບໜຶ່ງຖົງ 70,000 ກີບ ເພື່ອນຳເປັນກອງທຶນໝູນວຽນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. IMF ເຕືອນເສດຖະກິດໂລກຈະປະເຊີນກັບຜົນກະທົບທີ່ຮ້າຍແຮງກວ່າເກົ່າ. ເມື່ອບໍ່ດົນມານີ້, ທ່ານນາງ ຄຣິສຕິນາ ຈໍເຈຍວາ ຜູ້ອຳນວຍການກອງທຶນການເງິນສາກົນ ຫຼື IMF ໄດ້ເຕືອນວ່າ ເສດຖະກິດໂລກອາດຈະປະເຊີນກັບຜົນກະທົບທີ່ຮ້າຍແຮງກວ່າເກົ່າ ຖ້າຫາກສົງຄາມໃນຕາເວັນອອກກາງຍັງສືບຕໍ່ຈົນຮອດປີ 2027 ໂດຍລາຄານ້ຳມັນຈະເພີ່ມຂຶ້ນປະມານ 125 ໂດລາຕໍ່ບາເຣວ ແລະ ອັດຕາເງິນເຟີ້ຈະເພີ່ມຂຶ້ນຈົນເກີນເປົ້າຢ່າງຫຼີກລ່ຽງບໍ່ໄດ້. ທ່ານນາງ ຈໍເຈຍວາ ໄດ້ກ່າວໃນກອງປະຊຸມຂອງສະຖາບັນມິວເຄຣນ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາວ່າ ສະຖານະການໃນປັດຈຸບັນ ລວມທັງການຂັດແຍ່ງທີ່ຍືດເຍື້ອ ຈະເຮັດໃຫ້ລາຄານ້ຳມັນສູງກວ່າ 100 ໂດລາຕໍ່ບາເຣວ, ພ້ອມທັງແຮງກົດດັນອັດຕາເງິນເຟີ້ທີ່ເພີ່ມຂຶ້ນ, ເຮັດໃຫ້ IMF ອອກຄຳເຕືອນກ່ຽວກັບສະຖານະການທີ່ຮ້າຍແຮງທີ່ສຸດ. ໃນເດືອນເມສາທີ່ຜ່ານມາ, IMF ໄດ້ເປີດເຜີຍສາມສະຖານະການທີ່ສຳຄັນ, ການເຕີບໂຕຂອງຍອດຜະລິດຕະພັນພາຍໃນປະເທດ ຫຼື GDP ທົ່ວໂລກໃນປີ 2026 ຫາ 2027 ຄືການຄາດຄະເນອ້າງອີງສະຖານະການທີ່ຮ້າຍແຮງທີ່ສຸດ ແລະ ສະຖານະການຮຸນແຮງ ເຊິ່ງຮ້າຍແຮງກວ່າເກົ່າ. ສຳລັບສະຖານະການທີ່ຮ້າຍແຮງທີ່ສຸດ, ຄາດຄະເນການເຕີບໂຕໂລກຈະຊ້າລົງເຫຼືອ 2.5% ໃນປີ 2026 ພ້ອມທັງອັດຕາເງິນເຟີ້ທີ່ເພີ່ມຂຶ້ນເປັນ 5.4%. ການຄາດຄະເນອ້າງອີງໂດຍສົມມຸດວ່າຂໍ້ຂັດແຍ່ງເກີດຂຶ້ນໃນໄລຍະສັ້ນ, ການເຕີບໂຕຂອງໂລກຄາດວ່າຈະຢູ່ທີ່ 3.1%, ອັດຕາເງິນເຟີ້ຢູ່ທີ່ 4.4%, ໃນຂະນະທີ່ສະຖານະການຮຸນແຮງ ຄາດວ່າການເຕີບໂຕຂອງໂລກຢູ່ທີ່ 2% ແລະ ອັດຕາເງິນເຟີ້ຈະເພີ່ມຂຶ້ນເປັນ 5.8%. ຂ່າວພະຍາກອນອາກາດປະຈຳວັນທີ 7 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ ແລະ ອົງການປົກຄອງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 16 ຫາ 26 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 27 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນ ກວມເອົາ 25 ຫາ 30% ຂອງພື້ນທີ່. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 19 ຫາ 26 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20%. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 21 ຫາ 33 ອົງສາ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ ແລະ ມີເຝື້ອປົກຫຸ້ມເປັນບາງສ່ວນ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ ແລະ ມີເຝື້ອປົກຫຸ້ມເປັນບາງສ່ວນ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25%. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 34 ອົງສາ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 34 ອົງສາ ແລະ ມີເຝື້ອບາງປົກຫຸ້ມເປັນບາງສ່ວນ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 16 ຫາ 36 ອົງສາ, ມີເຝື້ອບາງປົກຫຸ້ມເປັນບາງສ່ວນ ແລະ ຈະມີຝົນຕົກໃນລະດັບຄ່ອຍ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 15 ຫາ 25% ຂອງພື້ນທີ່. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 17 ຫາ 35 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 55% ຂອງພື້ນທີ່. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 30% ຂອງພື້ນທີ່. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝໍ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.